ອ້າວ ພີ່ນ້ອງເອີຍ ຕອນນີ້ກະກຳລັງຂີ່ລົດ ກໍຄືອອກເດີນທາງ ພາເອື້ອຍໄປຄລີນິກອີກແລ້ວພີ່ນ້ອງ. ມື້ວານນີ້ກໍແມ່ ແຕ່ວ່າມື້ນີ້ເອື້ອຍ ແຕ່ເຊົ້າໆ ຍັງບໍ່ທັນກິນເຂົ້າກິນນ້ຳຊ້ຳເນາະ. ຫາກະຮວດເຂົ້າແລ້ວ ແລ້ວກະກຽມຊິເຮັດແນວກິນ. ພໍດີທາງອ້າຍຕູນເພິ່ນໄດ້ຮັບສາຍຈາກບ້ານຂອງນ້ອງວ່າ ເອື້ອຍເຈັບໜັກປະມານນີ້ ກໍເລີຍໃຫ້ໄປນຳ ກໍເລີຍທາງແມ່ໂທບອກໃຫ້ນ້ອງກັບອ້າຍຕູນໄປນຳ ປະມານນີ້ພີ່ນ້ອງ. ນີ້ກຳລັງຂີ່ລົດພຸ້ນ. ຈະໄດ້ເດ້ ກຳລັງອອກເດີນທາງ. ທາງອ້າຍເພິ່ນວ່າຊິພາໄປຄລີນິກບ້ານປົງ ແຕ່ວ່ານ້ອງບໍ່ຮູ້ວ່າແຖວໃດບ້ານປົງ ຄລີນິກບ້ານປົງ. ມີແຕ່ວ່າໄປເບິ່ງນຳກັນພີ່ນ້ອງ ບໍ່ໄດ້ໃສ່ໄມ. ເອົາ ຕາເວັນກຳລັງອອກພໍດີພີ່ນ້ອງ. ໄປທາງຮ້ານກິນສີດາ. ຍັງບໍ່ໄດ້ທັກທາຍ. ເອົາ ພີ່ນ້ອງ ຕອນນີ້ກໍເດີນທາງມາຮອດຄລີນິກແລ້ວ ໄປດິລົງ ເດີນທາງມາຮອດຄລີນິກເດີພີ່ນ້ອງເດີ. ຕອນນີ້ທາງນ້າບ່າວເພິ່ນພາມາພີ່ນ້ອງເນາະ ພໍດີ ເຈົ້າ ໄປ ເອົາ ທັກທາຍສະບາຍດີເດີພີ່ນ້ອງເດີ. ທັກທາຍສະບາຍດີຕອນເຊົ້າເນາະ ບ່າວຕູນກະພໍດີຍັງນອນຢູ່ ພໍດີເຫັນເບີແມ່ເຖົ້າເພິ່ນໂທມາແຕ່ເຊົ້າໆ ພີ່ນ້ອງເອີຍ. ປາດໂທ້ ປ້າບວນບໍ່ສະບາຍໜັກວ່າຊັ້ນ ພາໄປໂຮງໝໍ ພໍດີນ້າບ່າວເພິ່ນພາປ້າບວນອອກມາ ພໍດີບ່າວຕູນກໍອອກມາກັບນ້ອງບອງສອງຄົນ ຍັງບໍ່ທັນໄດ້ລ້າງໜ້າລ້າງຕາຊ້ຳ ພີ່ນ້ອງເອີຍ. ດຽວຕໍ່ຄິວກ່ອນພີ່ນ້ອງ ດຽວລໍຖ້າກ່ອນວ່າ ດຽວລໍຖ້າເຂົາເຈົ້າຢູ່ໃນກ່ອນ ແລ້ວກໍຈຶ່ງເຂົ້າໄປ ແລ້ວກໍຈຶ່ງຮູ້ນຳກັນວ່າເປັນຈັ່ງໃດພີ່ນ້ອງເນາະ. ແຕ່ວ່າຕອນນີ້ກໍຈະໄດ້ໄວບໍ່? ຖາມເບິ່ງລາວຮູ້ສຶກແນວໃດ? ຮູ້ສຶກຈັ່ງໃດຕອນນີ້? ຮະ? ໂອ້ ເວົ້າແລ້ວນະ. ເຈັບ ເຈັບໜ້າເອິກ. ໂດຍ. ແຕ່ວ່າຕອນນັ້ນ ຕອນເຮົາໄປໂຮງໝໍຫວຽດນະ ເຊົາບໍ່ໜ້າເອິກ? ເຊົາແຕ່ໄລຍະກິນຢາ ເຊົາແຕ່ຕອນກິນຢາ. ລອງກ່ອນ ລອງມາຄລີນິກອັນນີ້ ຖ້າມັນບໍ່ເຊົາກໍໄປໂຮງໝໍຫວຽດຄືເກົ່າ ໄປເອົາຢາຢູ່ຫັ້ນ. ອັນນີ້ກໍຄືນ້າບ່າວນ້ອງບອງ ແຕ່ວ່າບ່າວຕູນນະເປັນສ່ຽວ. ຫືມ? ສ່ຽວ ນ້າບ່າວເນາະ. ແມ່ນ ອ້າຍ ອ້າຍຂອງນ້ອງບອງກໍຄືບ່າວຕູນສ່ຽວ. ຄິດວ່ານ້າບ່າວເດ້ ສ່ຽວສະໄໝຮຽນແຕ່ກີ້ພີ່ນ້ອງເອີຍ ສະໄໝຮຽນຢູ່ດອນຊາ ຮຽນ ມ.1 ສະໄໝອັນ ໂສ້ງເຊືອກກໍຂາດໆເຮົາ ແຕ່ວ່າເພິ່ນໄດ້ໄປເປັນທະຫານ ເປັນທະຫານແລ້ວພີ່ນ້ອງ. ນັ່ງຄຸຍນັ່ງວ່ານຳກັນກ່ອນພີ່ນ້ອງ ລໍຖ້າກ່ອນວ່າຢູ່ໃນມີຈັກຄົນພີ່ນ້ອງເນາະ. ດຽວຖ້າເພິ່ນໃຫ້ຖ່າຍກໍບ່າວຕູນຊິຖ່າຍ. ດຽວຖ້າເພິ່ນໃຫ້ຖ່າຍ ບ່າວຕູນຊິຖ່າຍ ຖ້າເພິ່ນບໍ່ໃຫ້ຖ່າຍກໍມີແຕ່ລໍຖ້າຢູ່ນອກນີ້ພີ່ນ້ອງເນາະ ແລ້ວກໍອອກມາ ແລ້ວກໍລຸ້ນຢູ່ຄລີນິກອັນນີ້ ເພິ່ນຊິວ່າຈັ່ງໃດພີ່ນ້ອງເນາະ. ຄລີນິກອັນນີ້ນີ້ແມ່ນຢູ່ບ້ານໂປ່ງເດີພີ່ນ້ອງເດີ. ໂອ້ ນີ້ໆ ຢູ່ຕໍ່ໜ້າໂຮງຮຽນ ນີ້ ຢູ່ບ້ານໂປ່ງພີ່ນ້ອງເນາະ. ຄລີນິກອັນນີ້ ອັນນີ້ທາງໜ້າແມ່ນໂຮງຮຽນ ແລ້ວກະຢູ່ແຄມທາງເລີຍ. ເຊົ້າໆ ເຫັນແມ່ເຖົ້າໂທມາກໍຕອນ 6 ໂມງຍັງ ຫາເບີແມ່ເຖົ້າ ແຕ່ວ່າຂອງອັນ ແຕ່ວ່າລຸງນີ້ຮັບສາຍ ອ້າຍລຸງນີ້ເປັນຄົນເວົ້າ. ຖືລົດ ໂດຍ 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 ໂດຍ. ເພິ່ນໄປໃສ? ຈັງຫວະຈັກທາງໃດມັນຄືຢູ່. ດຽວຊິຂຶ້ນໄປຖາມເພິ່ນກ່ອນ ເພິ່ນໃຫ້ຖ່າຍຄລິບຢູ່ບໍ່? ໄປ. ຕອນນີ້ກະປ້າເພິ່ນຂຶ້ນໄປແລ້ວພີ່ນ້ອງເອີຍ ເພິ່ນມາເອີ້ນແລ້ວ ທາງແພດໝໍເພິ່ນມາເອີ້ນ. ພໍດີທາງກຳລັງກວດຢູ່ພີ່ນ້ອງ. ດຽວລໍລຸ້ນລໍຖ້າເບິ່ງນຳກັນ ທາງແພດໝໍເພິ່ນຊິວ່າຈັ່ງໃດພີ່ນ້ອງເນາະ. ເຂົ້າໄປຖາມໄດ້ບໍ່? ໄດ້ ໄດ້ ກວດເລືອດໃຫ້ເພິ່ນຫັ້ນ ເຈັບທ້ອງຫຼາຍມື້ແລ້ວ ເຈັບດີ. ອັນນີ້ກວດຫົວໃຈບໍ່? ແບບກວດຫົວໃຈເຕັ້ນບໍ່ນີ້ ຫຼືວ່າຫຍັງ? ຫົວໃຈຕີໄວຫຼາຍ. ແທກຄືນໃໝ່ກ່ອນ. ເພິ່ນວ່າເຈັບເອິກ. ເປັນແບບເຈັບຕິດຄໍ. ເຈັບໜ້າເອິກ ແລ້ວກໍໄປສອດຮອດຫຼັງ. ເຈັບດົນແລ້ວ. ເຈັບ ມັນເດືອນແລ້ວ. ບ່ອນໂຕໝົດເດືອນນະ ມັນກໍໄອ. ໂຕເຈັບເອິກນີ້ຈັກເດືອນແລ້ວ ເຈັບເອິກ? ແຕ່ເດືອນ 2. ໂຕເຈັບເອິກນີ້ຕັ້ງແຕ່ເດືອນ 2 ແຕ່ວ່າເພິ່ນອາການເພິ່ນປ່ວຍກະໄດ້ 4 ປີແລ້ວ. ໂອ້ ເພິ່ນປ່ວຍ ໄປໂຮງໝໍເພິ່ນວ່າເປັນໄທຣອຍ. ແມ່ນແຫຼະ ໄປເບິ່ງ ເອົາໄປເບິ່ງອາຈານ ຄືແຫຼະ ມັນ ແຕ່ວ່າກິນຢາແບບດີໄທຣອຍຫຍັງກະບໍ່ເຊົາ. ຕ້ອງກິນດົນໄດ໋. ໂດຍ ເປັນ 5-6 ເດືອນໄດ໋. ໂດຍ ກິນແລ້ວກໍມີໂອກາດກັບຄືນມາເປັນໃໝ່ອີກໄດ້. ນະ ເປັນບາງເທື່ອເຮົາໄປອັນ ຢູ່ໂຮງໝໍຫຍັງ ເພິ່ນເອັກຊະເຣ ຫຼືວ່າອີໂກເບິ່ງ ກໍມີຖົງນ້ຳແມ່ນຫຍັງ ຄືວ່າໃນທ້ອງນີ້ແຫຼະ ຕອນນັ້ນ. ມາ ໄອ້ນ້ອຍລຸກອອກມາ ເຈົ້າໄປນອນ ເອົາໄປນອນພຸ້ນ ຈັບເອື້ອຍ. ລູກຊາຍນີ້ເພິ່ນມີບັນຫາກ່ຽວກັບລຳໄສ້ຊີ້ເດີ ແມ່ນ ຊິໃຫ້ຢາກິນ ຢາໃຊ້ເດີ ໃຫ້ຢາຂ້າແມງທອງໃຫ້ເດີ ເດີ ຄືວ່າສັກ ບໍ່ໄດ້ສັກ ເອົາ ໄດ້ສັກເນາະ. ນັ່ງຫັ້ນ ເອົາບອງເຈົ້າ. ອັກເສບລຳໄສ້. ຖ້າທ່ານໝໍເພິ່ນວາງຢາໃຫ້ຄົນໄຂ້ກ່ອນພີ່ນ້ອງ ເພາະວ່າຮູ້ສຶກວ່າ ອັນນີ້ຢາສັກ ອັນນີ້ຢາສັກ ຮູ້ສຶກວ່ານັ້ນ ຄົນໄຂ້ມາຫຼາຍພີ່ນ້ອງ ຄົນໄຂ້ມາຫຼາຍ. ຄລີນິກອັນນີ້ແມ່ນຢູ່ບ້ານໂປ່ງ ເມືອງທ່າແຕງ. ບ່າວຕູນກໍຫາກໍມາຄືກັນ ຄລີນິກອັນນີ້ ແຕ່ວ່າໄດ້ຍິນຈາກປາກຕໍ່ປາກ ເພິ່ນວ່າຢູ່ນີ້ມີຄລີນິກອີ່ຫຍັງ ກໍເລີຍມາທາງນີ້. ອັນນີ້ແມ່ນນ້ອງອັນນີ້ ນ້ອງຊາຍນີ້ບໍ່ສະບາຍ ແຕ່ວ່າທາງແພດໝໍເພິ່ນຊິສັກ ອອກກ່ອນເນາະບໍ່? ກວດດູ ກວດເຂົ້າສົ້ນ ໃສ່ເສື້ອແອວ ດີເລີຍເສື້ອແອວແນວນີ້ ເປັນຜູ້ບ່າວເລີຍເດ້ ມີເສື້ອແອວຄັກເລີຍ. ແຕ່ວ່າຄັນແບບຖອດບໍ່ໄດ້ແລ້ວ ຕອນຈະເຂົ້າຫ້ອງນ້ຳນີ້ ເສັດ. ຜູ້ບ່າວເພິ່ນ ຖ່າຍບໍ່ໄດ້ພີ່ນ້ອງເນາະ ຕອນສັກນີ້ຖ່າຍບໍ່ໄດ້. ຢ້ານຢູ່ເດ້ ຢ້ານເອໄອເດ້ດຽວນີ້. ຮຽບຮ້ອຍ ຄືແບບຄົນບໍ່ໄດ້ເຈັບເນາະ. ນີ້ ປ້າບຸນກໍຈົນຍິ້ມເລີຍ. ຮູ້ສຶກແຕ່ມື້ໃດເຈັບນີ້ ແຕ່ມື້ຄືນນີ້ບໍ່? ບໍ່ ໝົດແລ້ວ ຕາຍອັນເບິ່ງ ບໍ່ ແຕ່ຮູ້ສຶກວ່າເຈັບ. ນ້ອງລົງມື້ວານນີ້ກະໄດ້ຖາມທາງເອື້ອຍເພິ່ນ ວ່າມີຢາແບບດີເຈັບໜ້າເອິກບໍ່? ແຕ່ວ່າເອື້ອຍເພິ່ນບອກໃຫ້ມາກວດກ່ອນ. ສະແດງວ່າຕັ້ງແຕ່ກິນຢາໝົດຫັ້ນ ອັນຫຍັງ ສະແດງວ່າຕັ້ງແຕ່ກິນຢາໝົດຫັ້ນ ເຈັບອີກໜ້າເອິກເນາະ. ເຈັບແຮງ. ແຕ່ວ່າຕອນໄດ້ກິນຢານີ້ໄຄແນ່ ແຕ່ວ່າຖ້າໄດ້ກິນເລື້ອຍໆນີ້ ມີໂອກາດເຊົາ. ກໍລອງກ່ອນ ລອງມາເພິ່ງມາພາເພິ່ນກ່ອນ ນີ້ກ່ອນ. ຄໍກໍຍັງເຈັບຢູ່ບໍ່? ເວລາແພດໝໍເພິ່ນຖາມຈັກໜ້ອຍກໍເວົ້າໝົດເລີຍ ເຈັບຢູ່ໃສແດ່ ເຈັບຫຍັງແດ່. ເພິ່ນຈຶ່ງຮູ້ອາການເຮົາເດ້ ເພິ່ນຈຶ່ງຮູ້ປະເມີນອາການຂອງເຮົາ. ໂອເຄ ພີ່ນ້ອງ ກໍລໍຖ້າທາງດັອກເຕີເພິ່ນວາງຢາໃຫ້ຄົນໄຂ້ກ່ອນ. ດຽວເພິ່ນມາທາງນີ້ກ່ອນ ແລ້ວກໍສາວປະຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ມາແລ້ວພີ່ນ້ອງເອີຍ. ເຈັບຢູ່ໃສນີ້? ເຈັບ ເຈັບຢູ່ນີ້. ນອກຈາກເຈັບຢູ່ນີ້ ມັນເຈັບລັກສະນະເຈັບນີ້ ເຈັບບອກຮ້ອນໆ ບໍ່ແຊບໆ ໄປເດີຕອນໂຕະອາຫານ. ເຈັບຊື່ໆ ມັນເຈັບຊື່ໆ ເຈັບປັ້ນບໍ? ເປັນເລົາຂຶ້ນນຳນີ້ບໍ່ມີບໍ? ອອກແສບອອກຮ້ອນເປັນເລົາຂຶ້ນນີ້ມີບໍ? ມີ. ເຈັບນີ້ແລ້ວມັນສອດຫຼັງບໍ? ແມ່ນ ສອດຫຼັງ. ເຈັບສອດພີ້ແມ່ນບໍ່? ແມ່ນ. ດຽວນີ້ນີ້ເທື່ອເຈັບມາດົນແລ້ວ ເທື່ອເຈັບເທື່ອເຊົາ ເທື່ອເຈັບເທື່ອເຊົາແມ່ນບໍ່? ຮູ້ສຶກວ່າຫົວໃຈຕີໄວຕຸບໆໆໆບໍ່? ຫົວໃຈຫັ້ນນະຕີໄວໆໆໆ ຮູ້ສຶກບໍ່ເຈົ້າ? ມີບໍ່? ເປັນສັ່ນໆ ມືສັ່ນໆ ແບບວ່າຕຸດຈຸຕຸດຈຸຕຸດ. ມືນີ້ມັນຕຸດຢູ່ບໍ່ ມື ແຂນ? ຕຸດຈຸຕຸດຈຸເຍອະ. ບໍ່ ບໍ່ມີ. ນອນຍາມ ຕະກີ້ນ້ຳໜັກຈັກກິໂລ? ບໍ່ຄິດບໍ່? ຮູ້ສຶກວ່າຈ່ອຍລົງບໍ່? ຈ່ອຍລົງບໍ່? ຮູ້ສຶກວ່າຈະຈ່ອຍລົງບໍ່? ຕະກີ້ກະຕຸ້ຍເອື້ອຍນີ້. ຕະກີ້ຕຸ້ຍ. ຕະກີ້ຕຸ້ຍ ຕຸ້ຍກວ່ານ້ອງເດ້ນີ້. ເປັນໄທຣອຍ ຫົວໃຈຕີ ຢາໄທຣອຍກິນມາຈັກປີເດືອນລະ? ພີ່ນ້ອງ ເມື່ອກີ້ນີ້ກໍຄືທ່ານໝໍເພິ່ນໄດ້ກວດ ແລະ ໄດ້ສອບຖາມປ້າບວນ ເວົ້າເລື່ອງອາການແດ່ ຮູ້ສຶກຫຍັງແດ່ ເຈັບຫຍັງແດ່. ແລ້ວກໍເພິ່ນໄດ້ກວດນ້ຳ ແລ້ວເພິ່ນໄດ້ ດຽວລໍຖ້າເພິ່ນປະເມີນອາການວ່າເປັນອີ່ຫຍັງພີ່ນ້ອງເນາະ. ອັນນີ້ຖ້າຢາຢູ່. ໃສ່ຫ້ອງນ້ຳຢູ່ປີກມົດລູກບໍ? ທ່ານໝໍເພິ່ນອີໂກເບິ່ງ. ສ້າງຄອບຄົວແລ້ວບໍ? ຍັງ. ບໍ່ເຈັບບໍ່ທ້ອງນ້ອຍນີ້? ເຈັບ. ມີຂາວຄັນບໍ່? ແມ່ນ. ເຈັບຄົນລະອັນ. ລະຫວ່າງນີ້ກັບນີ້ບ່ອນໃດເຈັບແຮງກວ່າກັນ? ຄືກັນ. ເຈັບຊ້ຳໆກັນບໍ່? ນ້ຳອັກເສບ. ຕົວຈຸດສີດຳມັນບໍ່? ແມ່ນ ຈຸດສີດຳນ້ອຍ. ປົກກະຕິມັນຈະລຽບແບບນີ້ເລີຍ. ໂດຍ. ບໍ່ມີໄດ້ລົງນ້ຳນີ້ນະ ບໍ່ເຫັນນະ ບໍ່ມີ ຍັງເປັນຖົງຮອບປະຈຳເດືອນຊື່ໆ. ຕົວໄທຣອຍນີ້ຕ້ອງໄດ້ກິນຢາໃສ່ເນາະ. ເມື່ອຍ ໂດຍ ບໍ່ມັກເມື່ອຍງ່າຍມີບໍ່? ເມື່ອຍ. ເມື່ອຍແມ່ນບໍ່? ເມື່ອຍຕະຫຼອດເລີຍ. ຢາໄທຣອຍຫັ້ນລາວກິນປະຈຳບໍ່ຕອນປົວ ຫຼືວ່າກິນໆເຊົາໆ ກິນໆເຊົາໆ? ກິນໆເຊົາໆ ກິນເຊົາໆ ເພາະວ່າເນື່ອງຈາກວ່າບໍ່ມີເງິນຊື້ ກໍເລີຍວ່າໄດ້ກິນຈັ່ງຊັ້ນ. ຄັນກິນຈັ່ງຊັ້ນມັນບໍ່ຫາຍ. ໂດຍ. ເບິ່ງຊິກວດເລືອດໃຫ້ກ່ອນ. ໂດຍ. ນອນລົງແຫຼະ ນອນ ນອນ ນອນລົງເລີຍ. ຖ້າກ່ອນ ໃຫ້ທ່ານໝໍເພິ່ນໄດ້ກວດລະອຽດກ່ອນ ຈັກໜ້ອຍກໍໄດ້ເມືອລະ. ດຽວນີ້ທາງກຳມື ເປັນຈັ່ງຊີ້ ຢູ່ບ້ານໃດນີ້? ຢູ່ບ້ານໜອງກັນ. ໜອງກັນບໍ່? ໂດຍ ບ້ານໜອງກັນ ຄຸ້ມມັນອາຫັງ. ໂດຍ ອັນນີ້ທ່ານໝໍເພິ່ນເຈາະເລືອດຢູ່ພີ່ນ້ອງເນາະ. ພໍດີເມື່ອກີ້ນີ້ທ່ານໝໍເພິ່ນເອໂກເບິ່ງ ເພິ່ນວ່າເພິ່ນບໍ່ເຫັນອັນນ່າ ຖົງນ້ຳ ເຫັນແຕ່ແບບວ່າອັກເສບ ແບບອັກເສບຢູ່ໃນ. ດຽວຈັກໜ້ອຍຊິລອງຖາມທ່ານໝໍເພິ່ນ ເພິ່ນຊິປະເມີນອາການປະມານໃດແດ່ພີ່ນ້ອງເນາະ. ນີ້ເພິ່ນກວດເລືອດຢູ່ພີ່ນ້ອງ. ແລະນອນທ່ານອກກໍໄດ້ ນີ້ ນັ່ງທ່ານອກກໍໄດ້ ນອນທ່ານອກ. ໂດຍ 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 ໂດຍ. ນີ້ຄົນມາຫຼາຍຢູ່ພີ່ນ້ອງເນາະ. ວ່າແຕ່ຢູ່ນອກກໍມີຄົນມາຖ້າຢູ່. ພໍ່ໃຫຍ່ເປັນອີ່ຫຍັງພໍ່ໃຫຍ່? ຮະ? ຈະເປັນອີ່ຫຍັງ? ໄຂ້. ເຈົ້າ ຄົນນີ້ໄຂ້. ເປັນໄຂ້ບໍ່? ເອີ ແມ່ນແຕ່ເປັນໄຂ້ບໍ່? ເອີ ຄັນວ່າເຈັບແນວອື່ນນຳ? ບໍ່. ແນວອື່ນບໍ່ ອັນນີ້ມີແຕ່ໄຂ້ອັນນີ້. ພໍ່ໃຫຍ່ມາແຕ່ບ້ານໃດພໍ່ໃຫຍ່? ບ້ານຫ້ວຍຊາຍ. ຮະ? ບ້ານຫ້ວຍຊາຍ. ໂອ້ ບ້ານຫ້ວຍຊາຍນະບໍ່? ແມ່ນ. ເຮົາມາປູ້ນແຕ່ບ້ານໜອງກັນ ບ້ານຫ້ວຍດຳ. ແຕ່ໜອງກັນ. ມາແຕ່ເຊົ້ານີ້ບໍ່ສະບາຍ. ເອີ ເປັນຈັ່ງໃດ? ກະຕາມທີ່ໄປກວດຕາມໂຮງໝໍ ໂຮງໝໍກະເປັນພະຍາດໄທຣອຍເພິ່ນວ່າ. ໂດຍ. ບໍ່ມີເລືອດຂຸ້ນ ບໍ່ມີເລືອດຈາງເນາະ ບໍ່ມີຂາດເລືອດຫຍັງດອກເນາະ. ບັນຫາຫຼັກຂອງລາວທີ່ມີບັດນີ້ ຕ້ອງກິນຢາໄທຣອຍໃຫ້ມັນເຊົາ. ຄັນບໍ່ກິນມັນບໍ່ເຊົາແນ່ນອນ. ໂດຍ. ບໍ່ເຊົາເນາະ. ຕ້ອງໄດ້ກິນ. ເພາະວ່າບັນຫາທີສອງກໍຄືກະເພາະເນາະ ທີ່ກໍ່ໃຫ້ເກີດເຈັບ. ດຽວນີ້ຊິໃຫ້ຢາກິນແລ້ວບໍ່ໃຫ້ຂາດຢາ. ໂດຍ. ປົວໄທຣອຍຕ້ອງກິນຢາຢ່າງຕໍ່ເນື່ອງ ແລະ ໝັ່ນເຊັກຄ່າຂອງໄທຣອຍວ່າມັນຂຶ້ນມັນລົງ ຈະໄດ້ປັບຢາໄປຕາມ. ໂດຍ. ເນາະ ຊິໃຫ້ຢາກິນກ່ອນເນາະ. ໂດຍ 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 ໂດຍ. ອອກແຕ່ນີ້ເລີຍເນາະ. ໂດຍ ອອກມາເລີຍ. ໂອເຄ ພີ່ນ້ອງເອີຍ ກະຕາມທີ່ທ່ານໝໍເພິ່ນເວົ້າເມື່ອກີ້ນີ້ ກະຈະໄດ້ຍິນແລ້ວເນາະ ພີ່ນ້ອງເນາະ. ທາງຜົນກວດຂອງທ່ານໝໍເພິ່ນ ເພິ່ນວ່າເລືອດດີ ບໍ່ໄດ້ກະຈາງ ບໍ່ໄດ້ຈາງ ບໍ່ໄດ້ອີ່ຫຍັງ. ມີແຕ່ອາການໃນຕອນນີ້ໃນສອງອາການ ຂອງທ່ານໝໍເພິ່ນກວດວ່າເປັນກະເພາະເນາະ ແລ້ວກໍເປັນໄທຣອຍ. ພີ່ນ້ອງເອີຍ ຄົນຖ້າມາ ຄົນມາຖ້າຫຼາຍຢູ່ເດ້ພີ່ນ້ອງ. ກໍນັບແຕ່ຜູ້ເຖົ້າຜູ້ແກ່ເດັກນ້ອຍຜູ້ໜຸ່ມກໍມາພີ່ນ້ອງເນາະ ມາຖ້າຢູ່ນອກຕັ້ງແຕ່ເຊົ້າໆ. ມາແລ້ວພີ່ນ້ອງ. ຢາຊິໄດ້ກິນຢາຫຼາຍໜ້ອຍໜຶ່ງເດີ ປົວທາງໄທຣອຍ ປົວທາງກະເພາະນຳ. ຫຼັງຈາກກິນຢານີ້ ລາວຊິຮູ້ສຶກອາການດີຂຶ້ນເດີ. ຕົວເມື່ອຍຕົວຫຍັງກໍຊິເບົາລົງ. ມາເບິ່ງ. ອັນນີ້ມີສອງເມັດ ກິນເຊົ້າກິນແລງກ່ອນອາຫານເດີ. ເຊົ້າແລງສອງເມັດ. ນັ້ນແຫຼະ ອັນນີ້ເມັດໜຶ່ງ ເຊົ້າ ເມັດໜຶ່ງແລງກ່ອນອາຫານ. ຄືຂ້ອຍເອົາໄປເປີດຄລິບອັນນີ້ເດີ ອັນນີ້ເມັດໜຶ່ງຕອນເຊົ້າຢ່າງດຽວ ຫຼັງອາຫານ. ອັນນີ້ເມັດໜຶ່ງເຊົ້າແລງຫຼັງອາຫານ ເມັດໜຶ່ງເຊົ້າແລງຫຼັງອາຫານເດີ. ສອງ ແມ່ນແຕ່ຕົວນີ້ສອງເນາະ. ສອງ ເອີ ສອງແຕ່ຕົວນີ້. ກະຊັ້ນໃນຂໍ້ ນັ້ນແຫຼະ ຢາປົວກະເພາະເນາະ. ຂໍອະນຸຍາດຖາມເພີ່ມເຕີມຈັກໜ້ອຍໜຶ່ງ ຕອນປ້າເພິ່ນຮ້ອງເຈັບເອິກໃນຕົວນີ້ ມັນເກີດຈາກໃສຕົວນີ້? ໂຕເຈັບເອິກຫັ້ນນະ ນີ້ແຫຼະນະ. ບໍ່ແມ່ນເພິ່ນເຈັບເອິກ ເພິ່ນແໜ້ນຍ້ອນຫົວໃຈ. ໂອ້ ເນາະ ຍ້ອນ ຍ້ອນພະຍາດໄທຣອຍຂອງເພິ່ນຫັ້ນ ປະໄວ້ດົນບໍ່ໄດ້ຮັບການປິ່ນປົວ ແລະ ເຮັດໃຫ້ມີພະຍາດຫົວໃຈເຂົ້າມາແຊກຊ້ອນ. ອໍ ກໍຄືພາວະຫົວໃຈເຕັ້ນບໍ່ສະໝ່ຳສະເໝີ. ອໍ ເຕັ້ນໄວ. ໂດຍໆ ອັນນີ້ເປັນອາການສ່ວນຂອງພະຍາດໄທຣອຍ. ນັ່ງຢູ່ຊື່ກໍເຮັດຕຶກໆ ເຈົ້າສັງເກດ. ໂດຍໆ ມັນຈະເປັນລັກສະນະນັ້ນ. ແມ່ນ ຖ້າວ່າອັນນີ້ປະໃຫ້ເປັນດົນແລ້ວ ເຮັດໃຫ້ມັນແຊກຊ້ອນແລ້ວ ຕ້ອງ ແທນທີ່ຊິປົວແຕ່ພະຍາດໄທຣອຍຢ່າງດຽວ ພັດໄດ້ມາປົວພະຍາດຫົວໃຈນຳອີກ. ອໍ ໂດຍ ແມ່ນໆ ເອີ ໂດຍ ມີແຕ່ວ່າຊິເອົາຢານີ້ໄປກິນ ແລ້ວກໍຕິດຕາມເບິ່ງອາການ. ແມ່ນ ໂດຍ ແມ່ນຫຍັງລູກ? ເອົ້າ ແມ່ລູກພັກນອນຫຼັບເດ້ຊີ້ນະ. ແຕ່ວ່າໄລ່ເງິນແລ້ວເດີ. ພໍດີກວດເລືອດ ທັງກວດເລືອດ ທັງຢາກິນ. ແຕ່ວ່າເລືອດຫັ້ນມັນເປັນຈັ່ງໃດ? ບວກໃຫ້ອີກ ພໍດີ 350,000. ເລືອດນີ້ດີເພິ່ນວ່າ. ອະທິບາຍໃຫ້ເພິ່ນຟັງແລ້ວເດ້. ເລືອດຍັງດີຢູ່ເດີ ບໍ່ມີຂາດເລືອດ ບໍ່ມີເລືອດຈາງ. ແມ່ນ ມີເລືອດຂຸ້ນເລືອດເໜືອບໍ່ມີເດີ. ຕົວນີ້ທາງລວມທັງໝົດກໍຄືຢູ່ 350,000. 350,000. ໂດຍ ຂອບໃຈຫຼາຍໆເດີ. ຈ່າຍເງິນໃຫ້ເພິ່ນ. ໂດຍໆ ແຕ່ຢາເພິ່ນຕ້ອງຫ້າມຂາດໄທຣອຍ. ໂດຍ ກວດພະທາດໄປໃຫຍ່. ໂດຍ ດຽວຍ່າງໄປໃຫ້ເງິນ ດຽວເອີ້ນເພິ່ນເລີຍ. ພໍ່ໃຫຍ່ເປັນຈັ່ງໃດ? ພໍ່ໃຫຍ່ເຈັບຢູ່ໃສ? ເຈັບທັງຫົວທັງຫາງ. ຫົວເຈັບບໍ່? ບໍ່ໄຂ້ຫັ້ນບໍ່? ໄຂ້ແລ້ວອັນນີ້ ໄຂ້ ໄຂ້ແລ້ວ ໂຕຮ້ອນໆນີ້ນະ. ໄຂ້ກໍ ແນວໃດ? ຈັກຄືນແລ້ວໄຂ້ມານີ້? ຈ່າຍເງິນໃຫ້ເພິ່ນກ່ອນ. ໂອ້ຍ ເຂົ້າທ້ອງຜິດໄປນີ້ ເຮົາມື້ນັ້ນໄປກວດຢູ່ໂຮງໝໍ ໄປໂຮງໝໍມື້ວານມື້ຊືນນີ້ກໍໄປແພດຮຽກໂຕເຂົ້າມາເດ້. ໂອ້ ນັ້ນນີ້ມາກວດ. ຕອນນີ້ກໍດຳເນີນການຈ່າຍເງິນຄຳໃຫ້ເພິ່ນກ່ອນພີ່ນ້ອງເນາະ 350,000 ພີ່ນ້ອງເອີຍ ມາ. ໂດຍ ອັນນີ້ເດີ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂດຍ ແຕ່ເປັນຈັ່ງໃດກໍຊິໄດ້ກັບມາ. ເຈົ້າ ເຈົ້າ ເຈົ້າ. ໂດຍ ຕໍ່ຢາໄທຣອຍຫັ້ນ. ໂດຍ ໂດຍ ໂດຍ. ໂດຍ ໄປ. ພໍດີແຈ້ງລຸງວ່າກິນຢາແນວໃດແນວໃດ ໃຫ້ຈັກໜ້ອຍມື້ເຮືອນເພິ່ນຈະອະທິບາຍໃຫ້ປ້າເພິ່ນເຂົ້າໃຈຕື່ມ. ໄປ ເມືອເດີນທາງບາດນີ້. ໂອເຄພີ່ນ້ອງເອີຍ ກະສຳລັບຄລິບນີ້ກະປະມານນີ້ພີ່ນ້ອງເນາະ ກະຢາກດ່ວນແດ່ພີ່ນ້ອງ. ກະທາງແມ່ເຖົ້າເພິ່ນໂທມາແຕ່ເຊົ້າໆ ພີ່ນ້ອງ ພໍດີລຸງກະລົມຊາກັບບ່າວຕູນ ບ່າວຕູນກະລົງໄປຫານ້ອງບອງ ເພິ່ນກຳລັງເຮັດກິນເຮັດຢາກຢູ່ ກະເລີຍໄດ້ອອກມາພີ້ເລີຍ ບໍ່ທັນໄດ້ກິນເຂົ້າກິນນ້ຳນີ້. ພໍດີອາການຂອງນ້ອງບວນກະ ປ້າບວນກະປະມານທີ່ບ່າວຕູນໄດ້ເວົ້າຫັ້ນລະ. ທາງແພດທາງໝໍເພິ່ນໄດ້ກວດເບິ່ງແລ້ວວ່າ ໜຶ່ງນີ້ແມ່ນເລືອດກະບໍ່ໄດ້ຂາດເລືອດ ແລ້ວກະບໍ່ໄດ້ຈາງ. ອາການຫຼັກໆທີ່ທາງແພດໝໍເພິ່ນເວົ້າກໍຄືສອງເລີຍ ໜຶ່ງຄືໄທຣອຍ ສອງຄືເປັນກະເພາະ ເພາະວ່າເພິ່ນບໍ່ສູ້ໄດ້ກິນເຂົ້າກິນນ້ຳ ກໍເລີຍເປັນກະເພາະ. ແລ້ວກໍທີ່ປ້າບວນຮູ້ສຶກວ່າເຈັບຫົວໃຈ ກໍບໍ່ແມ່ນວ່າພະຍາດຫົວໃຈເດີ ໂຕນີ້ເປັນແໜ້ນ ແໜ້ນຊື່ໆ ແໜ້ນຊື່ໆນີ້ມັນກໍເກີດຈາກໄທຣອຍຫັ້ນແຫຼະ ເພາະວ່າເຮົາບໍ່ໄດ້ຮັກສາໄທຣອຍ ຫົວໃຈກໍເລີຍເຈັບ. ຖ້າເຮົາປົວໄທຣອຍມັນດີ ຕົວເຈັບໜ້າເອິກຫັ້ນກໍເຊົາ ປະມານນັ້ນພີ່ນ້ອງເນາະ. ໂອເຄພີ່ນ້ອງ ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບຄຸນເດີ ຜູ້ໃຫຍ່ໃຈບຸນ FC ທຸກທ່ານເດີ ທີ່ຕິດຕາມຊົມຄລິບຂອງພວກເຮົາ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ຢ່າເຈັບຢ່າຈົນ. ໄປ ເຈີກັນຄລິບຕໍ່ໄປ ຄລິບນີ້ສະບາຍດີເດີພີ່ນ້ອງ ໄປ.